ຈະຂໍເວົ້າເບື້ອງຫຼັງຄວາມເປັນມາຂອງພາສາປາລີ ແລະ ສັນສະກິດສູ່ຟັງ ພໍເປັນຂໍ້ສັງເຂບວ່າ ເມື່ອກ່ອນພວກອາຣາຍັນ ແລະ ພວກມິລະຂາໃນປະເທດອິນເດຍມີຄວາມສະຫຼາດ ແລະ ຈະເລີນຕ່າງກັນ ຄື ພວກອາຣາຍັນມີຄວາມຈະເລີນຮຸ່ງເຮືອງຫຼາຍກວ່າພວກມິລະຂາ. ພາສາປາລີເປັນພາສາໃຊ້ໃນການປາກເວົ້າ ແລະ ພາສາສັນສະກິດເປັນພາສາທີ່ບັນທຶກໃນເອກະສານ ຫຼື ກົດລະບຽບຕ່າງໆ. ພາສາທັງສອງນີ້ເປັນພາສາເກົ່າແກ່ ແລະ ມີຄວາມສາມາດເຮັດໃຫ້ບັນດາສັບພະສັດທັງສາມໂລກ ຄືໂລກມະນຸດ, ໂລກສະຫວັນ ແລະ ໂລກບາດານ ເຂົ້າໃຈກັນໄດ້ງ່າຍທີ່ສຸດໃນການສື່ສານມວນຊົນ. ແມ່ນແຕ່ຄົນ ແລະ ສັດເດຍລະສານ ຄືນົກ, ງົວ, ຄວາຍ ກໍຍັງສາມາດເວົ້າເຂົ້າໃຈກັນໄດ້. ດັ່ງເຮົາຈະເຫັນໄດ້ຢ່າງແຈ່ມຊັດໃນເລື່ອງປະຫວັດເບື້ອງຫຼັງຄວາມເປັນມາຂອງປີໃໝ່ລາວ ລະຫວ່າງທ້າວທຳມະບານກຸມານ ແລະ ນົກອິນຊີທອງສອງຜົວເມຍ ທີ່ຈັບຢູ່ຕົ້ນປາຍຍາງເປັນຕົ້ນ. ທີ່ປະເທດອິນເດຍມີ 48 ພາສາ, ແຕ່ອົງສົມເດັດພະສຳມາສຳພຸດທະເຈົ້າຂອງບັນດາຊາວພຸດທັງຫຼາຍ ໄດ້ຕັດສິນໃຈເລືອກເອົາພາສາປາລີ ແລະ ສັນສະກິດນີ້ເປັນພາສາເຜີຍແຜ່ທຳຄຳສັ່ງສອນຂອງພະພຸດທະສາສະໜາ, ຍ້ອນວ່າ ຫຼິງເຫັນຄວາມສຳຄັນຄືບາບບຸນຄຸນ ແລະ ໂທດຂອງສັບພະສັດໃນໄຕພົບ ຄືໂລກທັງສາມທີ່ກ່າວແລ້ວຂ້າງເທິງນັ້ນ ສາມາດເຂົ້າໃຈຊຶ່ງກັນແລະກັນ. ຕາມຫຼັກຖານຈະເຫັນໄດ້ໃນຄຳສອນຂອງພະພຸດທະສາສະໜາ ຕອນອົງສົມເດັດພະສຳມາສຳພຸດທະເຈົ້າຂອງເຮົາ ສະເດັດໄປໂຜດພະມານດາຂອງພະອົງທີ່ຊັ້ນດາວະດຶງ ແລະ ພະອະລະຫັນເທບພະມາໄລ ໄດ້ສະເດັດໄປສະຫວັນໄຫວ້ພະທາດເກດແກ້ວຈຸນດາມະນີ ແລະ ສະເດັດລົງໄປຊັ້ນບາດານຄືນະລົກ ຈຶ່ງໄດ້ນຳເອົາຂ່າວຄາວມາໃຫ້ພວກເຮົາມະນຸດໂລກນີ້ໄດ້ຮັບຮູ້ເຖິງປະຫວັດຄວາມເປັນມາຂອງການທຳບຸນເລື່ອງພະເວດສັນດອນ, ເລື່ອງບຸນເຂົ້າປະດັບດິນຕາມຫຼັກຮີດຄອງ ອັນເອີ້ນວ່າຮີດ 12 ຂອງລາວມາຮອດເທົ່າທຸກວັນນີ້. ພາຍຫຼັງລາວເຮົາໄດ້ນ້ອມນຳເອົາຫຼັກພາສາຈາກປາລີ ແລະ ສັນສະກິດ ຊຶ່ງເປັນຫຼັກຄຳສອນທາງດ້ານພະພຸດທະສາສະໜາ ມາປະສົມປະສານກັນກັບພາສາລາວທີ່ມີຢູ່ແລ້ວໃນສະໄໝການປົກຄອງຂອງຂຸນຫຼວງລີເມົາ ແຕ່ປີ ພ.ສ. 236 ຄືກ່ອນ ຄ.ສ. 307 ປີ ເປັນຕົ້ນມານັ້ນ, ຖືວ່າເມືອງລາວເຮົາມີອັກຂະລະພະຍັນຊະນະ ແລະ ຖ້ອຍຄຳເວົ້າສົມບູນແບບ 41 ຕົວຕົ້ນສະບັບຄື ກ, ຂ, ຄ, ຄ, ງ, ຈ, ສ, ສ, ຊ, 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 ຍ, ຍ, ດ, ໂດ, ຕ, ໂຕ, ຖ, ຖ, ທ, ທ, ໂທ, ນ, ໂນ, ບ, ປ, ຜ, ຝ, ພ, ໂພ, ຟ, ມ, ຍ, ຣ, ລ, ລ, ວ, ຫ, ອ, ຮ ແລະ ອັກສອນປະສົມຕື່ມອີກເຈັດຕົວຄື ງ, ຫຍ, ນ, ມ, ລ, ຣ, ວ ຊຶ່ງລວມທັງໝົດເປັນ 48 ຕົວນັ້ນບໍລິບູນໃນການໝູນໃຊ້ໃຫ້ເຂົ້າໃຈທັງພາຍໃນ ແລະ ການທຽບຄຽງກັບພາສານານາຊາດໃຫ້ດີເກືອບທຸກຢ່າງ. ເປັນທີ່ຮັບຮູ້ ແລະ ເຂົ້າໃຈກັນດີແລ້ວວ່າ ສາສະໜາພຸດ ແລະ ພາສາປາລີ ແລະ ສັນສະກຣິດນັ້ນ ໄດ້ມີການແຜ່ຂະຫຍາຍອອກໄປຢ່າງກວ້າງຂວາງໃນທົ່ວໂລກ. ບັນດາປະເທດຕ່າງໆເກືອບທົ່ວໂລກກໍໄດ້ນ້ອມນຳເອົາຫຼັກໄວຍາກອນຂອງພາສາປາລີ ແລະ ສັນສະກຣິດນີ້ໄປເປັນພື້ນຖານດ້ານຫຼັກສູດການສຶກສາຂອງເຂົາເຈົ້າໃນອະດີດ ແລະ ປັດຈຸບັນເໝືອນກັນ. ດ້ວຍເຫດ ແລະ ຜົນທີ່ກ່າວມາແລ້ວຂ້າງເທິງນັ້ນ, ພາສາລາວທີ່ນຳເອົາເຄົ້າມູນມາຈາກພາສາປາລີ ແລະ ສັນສະກຣິດມາໝູນໃຊ້ໃນຊີວິດປະຈຳວັນຂອງຄົນລາວ ແຕ່ອະດີດຮອດປັດຈຸບັນຫຼາຍກວ່າ90%. ຍິ່ງເປັນການງ່າຍໃນການຜັນສຽງ ແລະ ອອກສຽງຂອງຖ້ອຍຄຳເວົ້າໄດ້ງ່າຍ ໃນເມື່ອຮ່ຳຮຽນພາສາຂອງຄົນຕ່າງປະເທດ ແລະ ກໍໄດ້ຮັບຄວາມສະດວກສະບາຍທີ່ສຸດໃນການຕິດຕໍ່ພົວພັນກັບພົນລະເມືອງພາຍໃນຂອງຊາດຕົນເອງ. ຖ້າວ່າທຸກຄົນພາຍໃນຊາດ ນັບຕັ້ງແຕ່ຂັ້ນຜູ້ນຳປະເທດ ລົງໄປຫາປະຊາລາດສະດອນ ມີຄວາມຮອບຮູ້ ແລະ ຊ່ຽວຊານໃນດ້ານພາສາຂອງຕົນເອງ, ການປົກຄອງຊາດ ແລະ ສັງຄົມກໍມີຄວາມສອດຄ່ອງກັນລະຫວ່າງແນວຄິດຂອງຜູ້ນຳ ແລະ ປະຊາຊົນພາຍໃນຊາດ, ຍ້ອນວ່າທັງສອງຂ້າງອ່ານປຶ້ມເຫຼັ້ມດຽວກັນ, ຮຽນມາຈາກລະບົບດຽວກັນ, ມີຄວາມເຂົ້າໃຈເລື່ອງຄວາມຮັກຊາດ, ຮັກປະຊາຊົນ, ຕະຫຼອດຮັກສິນສົມບັດຂອງຊາດເປັນແບບດຽວກັນ. ຄຳວ່າພາສາ ແມ່ນຄຳເວົ້າເດີມມາຈາກພາສາປາລີ ແລະ ສັນສະກິດ. ຖ້າແປເປັນພາສາລາວເຮົາແທ້ນັ້ນແມ່ນ ຖ້ອຍຄຳສັບທີ່ກ່າວອອກຈາກປາກ ເປັນຖ້ອຍຄຳເວົ້າ, ຈະມີພະຍາງດຽວ ຫຼື ຫຼາຍພະຍາງ ກໍສຸດແລ້ວແຕ່ຄວາມໝາຍຂອງສິ່ງນັ້ນ. ພວກເຮົາວາດມະໂນພາບໄປເຖິງການອ່ານປຶ້ມປະຫວັດສາດທີ່ທ່ານອາຈານມະຫາສີລາ ວີລະວົງ ດິດຈະນາໃຫ້ກະຊວງສຶກສາທິການຂອງລັດຖະບານພະລາຊະອານາຈັກລາວນັ້ນຄົງຮູ້ ແລະ ເຫັນໄດ້ທັນທີເລີຍວ່າ ຄັ້ງໃດ ຫຼື ຍຸກໃດ ທີ່ຜູ້ນຳການປົກຄອງ ແລະ ພົນລະເມືອງໃນປະເທດລາວເຮົານັ້ນ ພາກັນເອົາໃຈໃສ່ໃນເລື່ອງສາສະໜາ, ພາສາ, ວັດທະນະທຳ, ສັງຄົມ, ເຊັ່ນໃນສະໄໝການປົກຄອງຂອງຂຸນຫຼວງລີເມົາ, ສະໄໝການປົກຄອງຂອງພະເຈົ້າສີຫາລະນາດ, ສະໄໝການປົກຄອງຂອງພະເຈົ້າຟ້າງຸ່ມມະຫາລາດ, ສະໄໝການປົກຄອງຂອງພະເຈົ້າວິສຸນນະລາດ, ສະໄໝການປົກຄອງຂອງພະເຈົ້າໄຊຍະເສດຖາທິລາດ, ສະໄໝການປົກຄອງຂອງພະເຈົ້າສຸລິຍະວົງສາ, ລ້ວນແລ້ວແຕ່ເຮັດໃຫ້ບ້ານເມືອງມີຄວາມຈະເລີນຮຸ່ງເຮືອງແລ້ວຍັງບໍ່ພໍ, ຍິ່ງໄປກວ່ານັ້ນ ບັນດາພົນລະເມືອງໃນຊາດກໍມີຄວາມເດັ່ນດັງໃນດ້ານວິຊາຄວາມຮູ້, ອາຈາລິຍະທຳ, ວັດທະນະທຳ, ການປ້ອງກັນຊາດກໍມີຄວາມເຂັ້ມແຂງ, ຈົນບັນດາປະເທດເພື່ອນບ້ານທັງຫຼາຍໃນບໍລິເວນດັ່ງກ່າວນັ້ນ ເຂົ້າມາສຶກສາຄົ້ນຄວ້າຮຽນເອົາໄປເປັນແບບຢ່າງຂອງເຂົາເຈົ້າ. ຫົວໃຈອັນສຳຄັນທີ່ເຮັດໄດ້ຄືແນວນັ້ນ ກໍຍ້ອນວ່າການປົກຄອງຊາດ ແລະ ປະຊາລາດສະດອນເອົາໃຈໃສ່ໃນດ້ານການສຶກສາ, ພາສາ, ວັດທະນະທຳ, ຮັກສາກົດລະບຽບຂອງຕົນເອງຕາມຫຼັກຄຳສັ່ງສອນທີ່ເປັນເຄື່ອງໝາຍຊ້າງສາມຫົວນັ້ນເອງ. ພາສາແມ່ນໝາກຫົວໃຈຂອງການບໍລິຫານວຽກງານທັງໝົດຂອງຮ່າງກາຍ ຫຼື ວຽກງານຕ່າງໆຂອງຕົນ, ຄອບຄົວ ຫຼືວ່າປະເທດຊາດ ແລະ ສັງຄົມ. ຖ້າປຽບທຽບເປັນບຸກຄະລາທິຖານກັບລະບົບການປົກຄອງຊາດ ຄືມັນສະໝອງຄ້າຍຄືກັນກັບລັດຖະສະພາ ຫຼື ສະຖາບັນນິຕິບັນຍັດຂອງປະເທດຊາດບ້ານເມືອງ, ເປັນຜູ້ກັ່ນກອງ ຫຼື ສ້າງລະບຽບກົດໝາຍຂຶ້ນມາເປັນທີ່ຮຽບຮ້ອຍແລ້ວ ກໍສົ່ງໃຫ້ສະຖາບັນບໍລິຫານ ຄືປະທານາທິບໍດີ ຫຼື ສະຖາບັນການປົກຄອງຊາດ ເປັນຜູ້ເຊັນຮັບຮອງໝູນໃຊ້ເປັນກົດໝາຍບ້ານເມືອງໄດ້ສັນໃດ. ການທີ່ມັນສະໝອງກັ່ນກອງເລື່ອງພາສາ ແລະ ຄວາມຮູ້ສຶກເປັນທີ່ຮຽບຮ້ອຍແລ້ວ ຈຶ່ງສົ່ງໃຫ້ໃຈເປັນຜູ້ບົງການອອກມາເປັນຖ້ອຍຄຳເວົ້າ ດີຫຼືຊົ່ວກໍສັນນັ້ນ. ບັນດາປະເທດຊາດທີ່ຈະເລີນ ຫຼື ພັດທະນາແລ້ວໃນໂລກນີ້ ເຂົາເຈົ້າຈະເອົາຈິງຈັງທີ່ສຸດໃນເລື່ອງພາສາ ແລະ ຖ້ອຍຄຳເວົ້າທີ່ກ່າວ ຫຼືວ່າຂຽນອອກມາສູ່ສາຍຕາຂອງມະຫາຊົນ. ທຸກຢ່າງຈະມີຄວາມເປັນລະບຽບຮຽບຮ້ອຍສົມບູນໄປດ້ວຍວັດຈະນະ, ອະນຸປະໂຫຍກ, ປະໂຫຍກ, ຄຳນາມ, ຄຸນນາມ, ສັບພະນາມ, ຄຳສັນທານ, ຕົວກຳ, ກິລິຍາ, ປຸບພະບົດ, ອຸທານ, ຄຳສ້ອຍ ແລະ ພິເສດຄືເຄື່ອງໝາຍວັກ ແລະ ຕົວເລກ. ບຸກຄົນພາຍໃນຊາດທີ່ຈະເລີນມີການບັງຄັບຈາກໜ່ວຍການປົກຄອງໃຫ້ຕົນເອງ ແລະ ພົນລະເມືອງຂຽນ ແລະ ເຂົ້າໃຈໃນສິ່ງດັ່ງກ່າວນີ້ລະອຽດອ່ອນ ແລ້ວຈຶ່ງເວົ້າເລື່ອງຮຽນອື່ນໆໄກຂອງຊາດ ແລະ ສັງຄົມ. ໃນເມື່ອທຸກຄົນພາຍໃນຊາດມີຄວາມເຫັນ ແລະ ເຂົ້າໃຈໄປເປັນເອກະສັນອັນດຽວກັນກັບລະບົບການປົກຄອງ ກໍສາມາດເຮັດນັ້ນສ້າງນີ້ເພື່ອຄວາມຈະເລີນຂອງຊາດ ແລະ ອະນາຄົດຂອງລູກຫຼານ ມີຄວາມສະດວກສະບາຍ ເພາະບໍ່ມີຮາກໄມ້ສອດຕີນກຽນ ຫຼື ຄົນຄັດຄ້ານນັ້ນຫຼາຍ. ການທີ່ນັກກົດໝາຍ ຫຼື ທະນາຍຄວາມຕໍ່ສູ້ຄະດີຕ່າງໆ ຢູ່ໃນສານໃນເວລາຜ່ານມາ ຫຼື ປັດຈຸບັນນີ້ ກໍແມ່ນເອົາແພ້ເອົາຊະນະກັນດ້ວຍພາສາ ຫຼື ເຫດຜົນຂອງຄະດີທັງນັ້ນ. ນອກຈາກນີ້ ບັນດາປະເທດທີ່ພັດທະນາແລ້ວ ເປັນຕົ້ນ ສະຫະລັດອາເມລິກາ ຍິ່ງມີການເຄັ່ງຄັດໃນເລື່ອງພາສາ, ດັ່ງພວກເຮົາຈະເຫັນໄດ້ເມື່ອຖືກເຈົ້າໜ້າທີ່ ຫຼື ທາງວຽກງານຕ່າງໆຮຽກຊື່ເຮົາໄປ, ເຂົາຈະຖາມຊື່ຈິງແລ້ວຍັງບໍ່ພໍ, ຕື່ມຍັງໃຫ້ສະກົດຕົວໜັງສືນັ້ນອີກ ຈຶ່ງຖືວ່າເປັນການຖືກຕ້ອງ.